ເຈົ້າ ກະແມ່ນຊື່ ບົວຈັນ ແສງມະນີເນາະ ເປັນວິຊາການຢູ່ໂຮງຮຽນນີ້. ນ້ຳຫັ້ນ ຂອງໂຮງຮຽນນີ້ ການໃຊ້ນ້ຳຫັ້ນມັນບໍ່ສະດວກ, ບໍ່ສະດວກຢູ່ບ່ອນວ່າ ອັນໜຶ່ງ ນ້ຳຫັ້ນກະເປັນນ້ຳທີ່ວ່າແລະມາແຕ່ພູພຸ້ນ ແລ້ວບາດນີ້ນ້ຳຫັ້ນມັນບໍ່ໄດ້ຄຸນນະພາບ ບໍ່ມີນ້ຳໃຊ້ ແລ້ວແມ່ນຈຳເປັນເພິ່ນຫັ້ນໄດ້ເອົານ້ຳມາແຕ່ພູພຸ້ນ ແລ້ວມີປະຊາຊົນບາງຈຳພວກກະໃຊ້ຢາຂ້າຫຍ້າ ເຮັດຮົ້ວເຮັດສວນ ເຮັດສວນຜັກ ຫຼືວ່າເຮັດໄຮ່ເຂົ້າກິນນີ້ນະ ຕ້ອງໄດ້ໃຊ້ຢາຂ້າຫຍ້າ. ຢາຂ້າຫຍ້ານັ້ນ ເມື່ອຝົນຕົກລົງມາ ມັນຈະສົ່ງນ້ຳຢາໂຕນັ້ນນະມາສູ່ຫ້ວຍ. ສະນັ້ນນ້ຳຫ້ວຍໂຕນີ້ລະມັນບໍ່ໄດ້ຄຸນນະພາບ ມັນມີສານເຄມີ. ສະນັ້ນຈຶ່ງໄດ້ຮ້ອງຂໍມານຳພາກສ່ວນເນາະ ທີ່ວ່າເພິ່ນຊິມາຊ່ວຍນ້ຳສະອາດໃຫ້ນັກຮຽນ ທີ່ວ່າໄດ້ໃຊ້ນ້ຳທີ່ວ່າມີຄຸນນະພາບ ເຮັດໃຫ້ສຸຂະພາບຂອງນັກຮຽນຫັ້ນນະດີຂຶ້ນ. ມື້ນີ້ຖືວ່າ Discover Lao ຂອງພວກເຮົາໄດ້ມີໂຄງການຊ່ວຍເຫຼືອເນາະ ໃຫ້ແກ່ຊຸມຊົນຢູ່ບ້ານຊຽງໝວກຂອງພວກເຮົາເນາະ ເຂດຊຽງໝວກຂອງພວກເຮົາ ໂດຍສະເພາະກໍແມ່ນໂຮງຮຽນປະຖົມບ້ານຊຽງໝວກ. ເປັນໂຄງການນ້ຳສະອາດທີ່ພວກເຮົາໄດ້ຊ່ວຍເຫຼືອໃນຄັ້ງນີ້ເນາະ. ພໍ່ແມ່ປະຊາຊົນຂອງພວກເຮົາກໍໄດ້ມາຕ້ອນຮັບທາງໂຮງຮຽນ ທາງນ້ອງໆນັກຮຽນມາຈາກປະເທດສິງກະໂປເນາະ ທີ່ໄດ້ມາຊ່ວຍເຫຼືອເຮັດນ້ຳສະອາດ. ພວກເຮົາໄດ້ມາໃຊ້ເວລາຢູ່ນີ້ກໍຕັ້ງແຕ່ວັນທີ 5 ເນາະ ຈົນເຖິງວັນທີ 7 ກໍໄດ້ສຳເລັດ. ສະນັ້ນພວກເຮົາມີຄວາມດີໃຈທີ່ສຸດທີ່ວ່າ Discover Lao ຂອງພວກເຮົາເນາະ ໂດຍແມ່ນມາຈາກບໍລິສັດ ໄມລາໂຮມ ເນາະ ທີ່ເພິ່ນໄດ້ມາໃຫ້ການຊ່ວຍເຫຼືອໂຄງການໂຕນີ້ເນາະ ເພື່ອເຮັດໃຫ້ນ້ອງໆນັກຮຽນຂອງພວກເຮົາຢູ່ໂຮງຮຽນແຫ່ງນີ້ໄດ້ມີນ້ຳດື່ມທີ່ສະອາດເນາະ. ເພາະວ່າພວກເຮົາມີນ້ຳດື່ມທີ່ສະອາດແລ້ວ ກໍຈະຊ່ວຍໃຫ້ນ້ອງໆນັກຮຽນຂອງພວກເຮົາ ເພື່ອໃຫ້ຊີວິດຂອງພວກເຂົາເຈົ້າດີຂຶ້ນ ດີຂຶ້ນເນາະ. ສະນັ້ນກໍຂໍຂອບອົກຂອບໃຈທີ່ວ່າທາງຫ້ອງການເນາະ Discover Lao ຂອງພວກເຮົາໄດ້ໃຫ້ການຊ່ວຍເຫຼືອໃນຄັ້ງນີ້. ຂອບໃຈ.